ໂອເຄ ສະບາຍດີທຸກຄົນ, ມື້ນີ້ແຊນດີ້ຈະມາສອນວິທີຝາກເງິນຈາກ Binance Pay ໄປ Binance Pay ກໍຄືເຮົາຈະເຕີມເງິນເຂົ້າໂບຣກເກີ HFM, HFM ຈະຮັບເງິນຈາກ Binance Pay ເດີ. ກ່ອນອື່ນກໍໃຫ້ເຂົ້າມາໂບຣກເກີກ່ອນ, ຈະໃຊ້ Binance ໃນການເຕີມເງິນ ແລະ ໃຫ້ທຸກຄົນເລືອກເຂົ້າມາຕົວນີ້ Deposit. ປົກກະຕິເຂົ້າມາມັນຊິມີໜ້າແບບນີ້ ແລະ ຕົວນີ້ໃຫ້ເລືອກເປັນຕົວນີ້ເດີ Trader Area ແລະ ໃຫ້ມາທີ່ປຸ່ມຝາກເງິນ. ຫຼັງຈາກນັ້ນເຂົ້າມາຮອດນີ້ແລ້ວ ໃຫ້ທຸກຄົນນີ້ເລືອກວ່າຊິເຕີມພອດຕົວໃດ, ຈະມີພອດ ເບິ່ງວ່າເຮົາຊິເຕີມບັນຊີໂປຣ ຫຼື ຊີໂຣ, ແຕ່ແຊນດີ້ຈະມາເຕີມເຂົ້າ Wallet ເນາະ, ຈະບໍ່ເຕີມເຂົ້າພອດໂດຍຕົງ. ເລືອກຕົວນີ້ ແລະ ເລືອກຕົວນີ້. ຫຼັງຈາກນັ້ນມັນຈະມາໜ້ານີ້ ແລ້ວຈະມີການເຕີມຜ່ານແບັງ ສະແກນ QR Code ກໍຄືກີບ ເງິນກີບ. ສ່ວນຖ້າເຮົາຊິເຕີມ ເຮົາກໍຄລິກເຂົ້າຕົວນີ້ເລີຍເນາະ, ແຕ່ແຊນດີ້ຈະບໍ່ໄດ້ເຕີມຜ່ານນີ້ ບໍ່ໄດ້ເຕີມຜ່ານແບັງ, ຈະເຕີມຜ່ານ Binance Pay. ກໍໃຫ້ທຸກຄົນເຂົ້າມາຕົວນີ້ Binance Pay ແລະ ເລືອກວ່າຊິເຕີມເຂົ້າຫຍັງ, ກໍຄືແຊນດີ້ຈະເລືອກເປັນ My HF Wallet ຈະບໍ່ເຕີມເຂົ້າ Account ຂອງ MT5 ເລີຍເນາະ, ຈະເຕີມເຂົ້າ Wallet ກ່ອນ. ເລືອກຈຳນວນເງິນຂັ້ນຕ່ຳແມ່ນ 20 ຫຼຽນ, ຂັ້ນຕ່ຳມັນບອກວ່າ 20 ຫຼຽນ, Maximum ກໍ 20,000. ເລືອກສະກຸນເງິນເປັນ USD ຈາກນັ້ນເລືອກຕົວນີ້ Deposit. ເມື່ອມາຮອດໜ້ານີ້ແລ້ວ ມັນຈະມີ QR Code ຂຶ້ນມາ, ເຮົາກໍໃຫ້ທຸກຄົນເຂົ້າມາທີ່ Binance ເລີຍເນາະ, ແອັບ Binance. ເມື່ອເຂົ້າມາໜ້າແອັບ Binance ແລ້ວນີ້ ສັງເກດເບິ່ງຕົວນີ້ ມັນມີບ່ອນສະແກນ QR Code ກໍໃຫ້ເລືອກມາສະແກນ QR Code. ສັງເກດວ່າຕອນນີ້ມັນຊິເດ້ງຂຶ້ນມາ, ເຮົາສະແກນ QR Code ມັນຈະເດ້ງຂຶ້ນມາ, ເຮົາກໍ Continue. ຈະໃຫ້ສະແກນເນາະ. ແມ່ນສ້າງ PIN ບໍ່ສ້າງ. ເປັນການໂອນເງິນສຳເລັດແລ້ວເນາະ. ກໍຊິປະມານນີ້ແຫຼະ ວິທີໂອນເງິນຈາກ Binance Pay. ສຳລັບຜູ້ໃດຢາກຮູ້ວ່າ ຖ້າເຮົາຢາກໃຫ້ເຂົາໂອນມາໃຫ້ເຮົາ ເຮົາຊິເຮັດຈັ່ງໃດ? ບ່ອນນີ້ມັນມີປຸ່ມຢູ່ເນາະ, ປຸ່ມ Wallet ແລ້ວເຂົ້າມາທີ່ Pay ນີ້ ມັນຈະມີຄຳວ່າ ສົ່ງນີ້ກໍຄືເຮົາສົ່ງເງິນໃຫ້ເຂົານີ້, ສົ່ງເງິນໃຫ້ເຂົາ. ປຸ່ມຕົວນີ້ກໍຄືຮັບເງິນ. ຖ້າຮັບເງິນມັນຈະມີໃຫ້ເຮົາໃສ່ QR ເຫັນບໍ່? QR ເຮົາສົ່ງ QR ໃຫ້ເຂົາ ເພື່ອໃຫ້ເຂົາສະແກນ ຄືຫວ່າງກີ້ນີ້. ແລະ ສ່ວນເຮົາບໍ່ຢາກໃຫ້ເຂົາສະແກນ ເຮົາກໍຄັດລອກ ID ຂອງເຮົານີ້ສົ່ງໃຫ້ເຂົາ ແລະ ເວລາເຂົາກົດສົ່ງໃຫ້ເຮົານີ້ ເຮົາກໍໃສ່ ID ເຂົ້າໄປ ກໍຄືການສົ່ງຜ່ານ ID. ຖ້າເຮົາບໍ່ຢາກສົ່ງຜ່ານ ID ກໍສະແກນຄືຫວ່າງກີ້ນີ້ແຫຼະ ກໍແລ້ວໄວຄືກັນຜ່ານ Binance Pay. ເຮົາຕ້ອງກົດເຂົ້າໂບຣກເກີກ່ອນວ່າຊິເຕີມເທົ່າໃດ ແລະ ເລືອກມາສະແກນຕົວນີ້ ມັນກໍຊິງ່າຍຕໍ່ເຮົາ. ໂບຣກເກີກໍໄດ້ບອກວ່າເຮົາຝາກເງິນເຂົ້າສຳເລັດແລ້ວ ກໍຄາວດຽວເນາະ. ກໍປະມານນີ້ແຫຼະ. ສຳລັບຜູ້ໃດຢາກຖາມເລື່ອງໃດກໍສາມາດຖາມໄດ້ ແລະ ສ່ວນວິທີຖອນກໍບໍ່ທັນໄດ້ຖອນໃຫ້ເບິ່ງເນາະ. ດຽວເຮັດຄລິບວິທີຖອນແລ້ວຈະມາອັບລົງ ແຕ່ບໍ່ຮູ້ວ່າຈະເປັນຕອນໃດ. ໂອເຄ ກໍສຳລັບຄລິບນີ້ກໍຈົບພຽງເທົ່ານີ້. ບາຍບາຍທຸກຄົນ. ແລ້ວແຫຼະເນາະ. ຕອນນີ້ກໍເງິນບໍ່ທັນໄດ້ເຂົ້າ. ຣີເຟຣຊ ໂອເຄ ເງິນເຂົ້າລະ 19.9999. ເຮົາຣີເຟຣຊແລ້ວມັນກໍເລີຍເຂົ້າ. ລືມໄປ ລືມໄປ ຖ້າເຮົາເຕີມເຂົ້າພອດແບບນີ້ແລ້ວ ມັນເຂົ້າວໍເລັດແມ່ນບໍ່? ຢາກໂອນເຂົ້າແອັກເຄົາ MT4 MT5 ເຮົາກໍມາເລືອກຕົວນີ້ ນີ້ Transfer Fund ເຫັນບໍ່? ມັນຈະມີໃຫ້ໂອນກໍຄືຈາກວໍເລັດຕົວນີ້ ນີ້ ຄລິກໃສ່ວໍເລັດ ຈຳນວນເງິນທີ່ເຮົາມີ 19 ເຮົາຈະເຕີມເຂົ້າພອດໃດ ປະມານນີ້ ເຮົາກໍສາມາດ transfer ເຂົ້າໄດ້ ແລ້ວກໍຄລິກຕົວນີ້ ມັນກໍຊິເຂົ້າໃຫ້ ກໍຊິມີປະມານນີ້ແຫຼະ. ສຳລັບຜູ້ໃດຢາກເຕີມເຂົ້າພອດໃດ ກໍມັນຊິງ່າຍ. ຄັນຢາກໂອນເງິນອອກກໍໂອນຈາກ ສົມມຸດເຮົາມີເງິນຢູ່ພອດຕົວນີ້ ເຮົາກໍໂອນເຂົ້າວໍເລັດກ່ອນ ເຮົາຈັ່ງຖອນອອກ ກໍຊິປະມານນີ້ແຫຼະ. ເຕີມພອດ ໂອນພອດ ແລ້ວເຮົາຈັ່ງໄປ withdraw withdraw ກໍຄືໂອນເງິນອອກ ນີ້ເຫັນບໍ່? ແຕ່ຕອນແລກມັນບໍ່ໄດ້ຂຶ້ນເດ້ຕົວນີ້ ຕອນແລກມັນບໍ່ມີຄຣິບໂຕ ເພາະວ່າເຮົາບໍ່ເຄີຍຝາກເງິນຜ່ານຄຣິບໂຕ ຫຼືວ່າ Binance Pay ຫັ້ນແຫຼະ. ແລ້ວເຮົາເຄີຍຝາກເຂົ້າແລ້ວມັນຊິຂຶ້ນຕົວນີ້ ອອກມາ ແລ້ວເຮົາຈະຖອນໄດ້.